ນັກການເມືອງຂະເໝນຖືກຂ້າກໍລຽບງຽບໄປ, ນັກການເມືອງລາວ ນັກຕໍ່ສູ້ລາວຖືກຂ້າກໍງຽບໄປ, ໄມ່ເປັນໄລ. ແຕ່ໃນຝຣັ່ງເສດ ດິນແດນຝຣັ່ງເສດນີ້ ໂອ້ໂຫ ເຈົ້າຈະເຮັດໄດ້ງ່າຍໆບໍ? ມັນບໍ່ງ່າຍໃດ໋. ແມ່ນທ່ານເຄຊີ Joseph has gangster mentality. He is always been suspicious. He is not important. ແມ່ນ ໂຈເຊັບບໍ່ສຳຄັນ ແຕ່ຄະດີສຳຄັນທ່ານ Le crime est important. Même la personne, he's not important, but the crime is important. It's dangerous ເນາະ. ທ່ານຈະຕ້ອງຮູ້ ຄົນບໍ່ສຳຄັນ ແຕ່ຄະດີມັນສຳຄັນ. ເຮົາບໍ່ສາມາດຈະປ່ອຍປະລະເລີຍໄດ້. ເຮົາຈະບໍ່ສາມາດໃຫ້ເຮັດໄດ້. ເຫັນບໍ່? ແມ່ນບໍ່ທ່ານລ້ານຊ້າງ? ແມ່ນບໍ່ທ່ານໂຮມ? ແມ່ນບໍ່ຊົມພູ? ພີ່ນ້ອງຜູ້ຟັງທີ່ເຄົາລົບ, ນີ້ແຫຼະ ເລື່ອງນີ້ລັດຖະບານຜະເດັດການລາວແດງ ລັດຖະບານລາວແດງຟັງບໍ່ໄດ້. ໂຈເຊັບໄປເປີດຄວາມລັບ, ໂຈເຊັບໄປເອົາເລື່ອງຊົ່ວເຂົາມາເປີດເຜີຍ. ເອົາເລື່ອງຊົ່ວເຂົາມາເປີດເຜີຍ, ມັນເດືອດຮ້ອນໄປເບິດ. ມັນເດືອດຮ້ອນໄປເບິດ. ມັນຈຶ່ງສັ່ງກຳຈັດໂຈເຊັບ. ນີ້ແຫຼະ ໃນນັ້ນ ຮ່ວມໂຈເຊັບມັນກໍມີຄົນອີກຫຼາຍຄົນ. ຂ້າພະເຈົ້າຮູ້ຈັກ, ເຄີຍຮູ້ຈັກຊີວິດໜໍ ຕອນຢູ່ໃນແພວທອກ. ຂ້າພະເຈົ້າຕອນຢູ່ໃນແພວທອກກໍເປັນໂຈງອາງໄຟ. ດຽວນີ້ອອກຈາກແພວທອກກໍມາຢູ່ຢູທູບ. ຮູ້ຈັກເບິດຄົນຈຳນວນນີ້. ດັ່ງນັ້ນເຂົາກໍເຮັດໜ້າທີ່ຂອງເຂົາ, ເຂົາກໍເອົາຂໍ້ມູນມາເປີດເຜີຍ ມາລາຍງານ. ມັນເປັນເລື່ອງປົກກະຕິ. ຊີວິດໜໍລາວກໍເຮັດເລື່ອງຂອງລາວ, ລາວກໍເປີດເຜີຍ. ເຫັນບໍ່? ລາວກໍເອົາເລື່ອງຂ່າວອອກມາ. ນີ້ ຂ້າພະເຈົ້າບໍ່ແມ່ນຮູ້ຕັ້ງແຕ່ຊີວິດໜໍເດ້, ຮູ້ຮອດໜ້າ ຮູ້ຮອດຊື່, ແຕ່ຂ້າພະເຈົ້າບໍ່ເຄີຍເປີດເດ້. ວ່າແຕ່ເຮັດວຽກ ໂອເຄ, ເຮັດວຽກແລ້ວໂອເຄ ພີ່ນ້ອງ. ດັ່ງນັ້ນພວກທ່ານບໍ່ຕ້ອງຫ່ວງດອກ. ຂ້າພະເຈົ້າຕັ້ງແຕ່ເປັນຈົງອາງໄຟນີ້ນະ, ບັກລາວແດງມັນກໍຂີ້ຊິແຕກຍ່ຽວຊິເຫ່ຍຢູ່ແລ້ວ. ແມ່ນບໍ່ລະ? ມັນບໍ່ມັກຢູ່ແລ້ວ, ມັນບໍ່ມັກເລື່ອງນີ້ນະ. ມັນດ່າ, ມັນຈາຂ້າຈາຂູ່. ຢູ່ໃນເມືອງຂ້າພະເຈົ້ານີ້ກໍມີບັກໜຶ່ງຄູ່, ຂ້າພະເຈົ້າຮູ້ຊື່ນາມຮູ້ສະກຸນ, ຮູ້ຮອດບ້ານຮູ້ຮອດເຮືອນ, ແຕ່ຄ້າຍນັ້ນມາມິດເລີຍ. ຢູ່ໃນເມືອງຂ້າພະເຈົ້ານີ້ນະ, ມັນຂູ່ວ່າຊິເຕະຂາຂ້າພະເຈົ້າຫັກຕອນລົງເຕະບານ ມັນວ່າ. ຂ້າພະເຈົ້າຖ້າມຶງມາແມ້, ຂ້າພະເຈົ້າລົງເດີ່ນບໍ່ມາເວີຍ ຢ້ານ. ແນ່ ຢ້ານ. ມາແມ້. ລູກຫຼານຂ້າພະເຈົ້າກໍເປັນຕຳຫຼວດ, ລູກຫຼານຂ້າພະເຈົ້າເປັນທະນາຍຄວາມ, ມຶງມາໂລດ. ລູກຫຼານຂ້າພະເຈົ້າເຕັມບ້ານເຕັມເມືອງ, ມຶງມາໂລດ. ແຕ່ຄ້າຍຫັ້ນມາຂີ້ອອກຍ່ຽວເຫ່ຍເລີຍໝໍນັ້ນ, ບໍ່ກ້າເປີດໜ້າເປີດຕາເລີຍດຽວນີ້ນະ. ກ້າບອກ ຂ້າພະເຈົ້າຮູ້ຮອດຊື່, ຮູ້ຮອດນາມສະກຸນ, ຮູ້ຮອດເລກບ້ານ. ແຈ້ງຕຳຫຼວດເຊັກເຊໄວ້ອີກ. ເອົາແມ່ເຈົ້າ, ເຈົ້າຢູ່ໃນຄະດີແລ້ວ, ຢູ່ໃນການຕິດຕໍ່ຕິດຕາມແລ້ວ. ຂ້າພະເຈົ້າແຈ້ງໄວ້ໂລດ. ຖ້າເກີນປັບ, ຖ້າເຂົ້າໃກ້ໂຕເຈົ້າປັບ ຫຼືຊາດໃກ້ໂຕເຈົ້າປັບ, ຈັບທັນທີໂລດ. ເຫັນບໍ່? ແມ່ນແຫຼະ, ປະຊາທິປະໄຕບໍ່ແມ່ນດູແລແຕ່ຜູ້ໃດຜູ້ໜຶ່ງເດ້, ດູແລທຸກຄົນ. ໂຈເຊັບຈະເປັນຜູ້ບໍ່ມັກຂ້າພະເຈົ້າ, ຜູ້ດ່າຂ້າພະເຈົ້າ, ມັນກໍບໍ່ໄດ້ກ່ຽວເດ້. ຂ້າພະເຈົ້າປົກປ້ອງ, ຂ້າພະເຈົ້າບໍ່ໄດ້ເຮັດເລື່ອງສ່ວນຕົວ, ຂ້າພະເຈົ້າບໍ່ມີຄວາມຮູ້ສຶກເລື່ອງສ່ວນຕົວເດ້. ເນາະ ໂນ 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 ໂນ. ຂ້າພະເຈົ້າເຮັດເພື່ອຊາດ, ເພື່ອແຜ່ນດິນ, ເພື່ອປະຊາຊົນລາວທັງຊາດ. ສ່ວນຕົວຂ້າພະເຈົ້າຊິມີຫຍັງ? ມັນແມ່ນບໍ່ລະລຸງ? ເອີ ກໍແມ່ນນັ້ນແຫຼະ. ຂ້າພະເຈົ້າເຮັດເພື່ອເບິດທຸກຄົນ ຈະເປັນໃຜກໍຢ່າ ວ່າແຕ່ລະເມີດກົດໝາຍ ວ່າແຕ່ລະເມີດສິດທິມະນຸດ ຂ້າພະເຈົ້າປົກປ້ອງເບິດ ປະນາມເບິດ ເຮັດເທົ່າທີ່ຂ້າພະເຈົ້າເຮັດໄດ້. ຕອນນີ້ຂ້າພະເຈົ້າຮູ້ ຂ້າພະເຈົ້າກໍເປີດເຜີຍໃຫ້ແລ້ວເດ້. ເຫັນບໍ່ລະເນາະ ພີ່ນ້ອງ? ເອົ້າ ເລື່ອງໂຈເຊັບກໍຊິເອົາໄວ້ສ່ຳນີ້ມື້ນີ້ເນາະ ແລ້ວກໍຈະມາເຂົ້າເລື່ອງອີຣານ. ແກວຄອມມິວນິດຮ່າໂນ້ຍບໍ່ຕ້ອງຜູກລູກຫຼານໄດ້ຮັບການສຶກສາສູງ ຢ້ານກິນລາວບໍ່ໄດ້. ເອີ ແມ່ນ ອັນນີ້ແມ່ນ ລຸງພູ ແມ່ນ ແມ່ນ. ດັ່ງນັ້ນພີ່ນ້ອງ ສຳຄັນພີ່ນ້ອງ ສຳຄັນ. ປະເທດອິດສະຣາແອນກັບປະເທດອີຣານໃນຕອນນີ້ ອີຣານນັ້ນຖະຫຼົ່ມຈະຫຼວດເຂົ້າມາໃສ່ອິດສະຣາແອນ ອິດສະຣາແອນກໍປ່ອຍມັນຕົກໃສ່ ປ່ອຍບາງລູກໃຫ້ມັນຕົກໃສ່ ເພື່ອຈະເອົາເງື່ອນໄຂທຳລາຍລ້າງອີຣານ ພີ່ນ້ອງ. ອິດສະຣາແອນປ່ອຍໃຫ້ມັນຕົກໃສ່ ເຈົ້າໜ້າທີ່ບາງຄົນກໍເຈດຕະນາປ່ອຍມັນຕົກໃສ່ ເພື່ອໃຫ້ອິດສະຣາແອນ ຄົນອິດສະຣາແອນຄຽດແຄ້ນ ຄຽດແຄ້ນໜັກ ແລ້ວສະໜັບສະໜູນລັດຖະບານນາຕານຍາຮູ. ນາຕານຍາຮູວາງແຜນຈັດການກັບອີຣານ ແລະ ລັດທິໂມລາ ລັດທິຜ້າປົກຫົວນັ້ນ ລັດທິໜວດຄ້າງເຄົານັ້ນ. ຄົນອີຣານເປັນຈຳນວນຫຼວງຫຼາຍ ອີຣານເສລີຢູ່ຝຣັ່ງເສດ ອີຣານເສລີຢູ່ທົ່ວໂລກ ອີຣານເສລີຢູ່ທົ່ວອາເມລິກາ. ເໝືອນດັ່ງຄົນລາວເຮົາມາຢູ່ນີ້ແຫຼະ ອີຣານກໍແບບດຽວກັນ. ສາສະໜາຮຸບເອົາ ເຂົາກໍແຕກມາຄືເຮົານີ້ແຫຼະ ຄ່ອນປະເທດແຕກມາ. ໃນປັດຈຸບັນນີ້ ອີຣານນັ້ນ ເຂົາຈົ່ງໄວ້ແຕ່ບັກໜວດເຄົາຜູ້ດຽວ ອາດຈະຖືກຈັດການມື້ໃດມື້ໜຶ່ງ. ດັ່ງນັ້ນໃນປັດຈຸບັນນີ້ ອິດສະຣາແອນເອົາເຕັມທີ່ ອາເມລິກາກໍສົ່ງທະຫານໄປແລ້ວ 15,000 ຄົນ ເຮືອລົບໄປແລ້ວ ບອກວ່າອີຣານຕ້ອງຍອມ ຕ້ອງເຊັນ ຖ້າບໍ່ເຊັນກໍຄືບາຍບາຍ ຄືກັບບັກກາດາຟີ ແລະ ຊາດຳ ຮຸເຊັນ ແລະ ຄືກັບບາຊາ ອາຊາດ ບາຊາ ອາຊາດ ຊາດຳ ຮຸເຊັນ ກາດາຟີ ຕໍ່ໄປກໍບັກໜວດແບ້ນີ້ຊິໄປ ບັກໜວດຈັງຍະນີ້ຊິໄປເດ້. ສະບາຍດີຄຳຟັນ. ນີ້ແຫຼະພີ່ນ້ອງ ເລື່ອງອີຣານນັ້ນ ບໍ່ມີທາງຈະເອົາຊະນະອິດສະຣາແອນໄດ້ ແລະ ຊາວຢິວໃນໂລກນີ້ບໍ່ມີທາງຈະປ່ອຍໃຫ້ພວກນີ້ເຮັດໄດ້. ເງິນຫຼັ່ງໄຫຼມາຈາກທົ່ວໂລກມະຫາສານ. ຢິວອາເມລິກາກໍຈະບໍ່ມີທາງຈະປ່ອຍ. ໃນຕອນນີ້ລັດຖະບານອີຣານອາດຈະຕຽມໄວ້ແລ້ວກໍມີນະ. ຂ້າພະເຈົ້າເຊື່ອ Iran has government in exile ແນ່ ເຂົາຕຽມການໄວ້ແລ້ວ. ດັ່ງນັ້ນພີ່ນ້ອງ ທ່ານຕ້ອງເຂົ້າໃຈວ່າ ບໍ່ດົນດອກ ຂໍໃຫ້ແກ່ໄປອີກເດືອນໜຶ່ງ ເອົາເດືອນໜຶ່ງ ລາບຄາບເບິດອີຣານ. ຖ້າອິດສະຣາແອນຈະຍິງແບບອີຣານຍິງຫັ້ນນະ ປູພົມຫັ້ນນະ ບໍ່ໃຫ້ເຫຼືອຫຍັງ. ແຕ່ວ່າໂດນັລ ທຣຳ ສັ່ງໃຫ້ປະຊາຊົນຊາວກຸງເຕຫະຣານຍ້າຍອອກໄປຈາກກຸງເມືອງຫຼວງຊົ່ວຄາວ ໃຫ້ໜີອອກໄປກ່ອນ ເພື່ອຫຼີກລ່ຽງການຕາຍໝູ່. ໃຫ້ອອກໄປກ່ອນ ໃຫ້ຍ້າຍອອກຈາກເມືອງຫຼວງໄປກ່ອນ. ສະແດງວ່າຈະເກີດສົງຄາມໃຫຍ່ເດ້. ສະແດງວ່າເຂົາຈະຖະຫຼົ່ມໃຫຍ່ເດ້ພີ່ນ້ອງ. ນີ້ ອັນນີ້ ດັ່ງນັ້ນພີ່ນ້ອງ ຣັດເຊຍກໍມາຊ່ອຍບໍ່ໄດ້ ຊິເອົາທະຫານມາຊ່ອຍອີຣານກໍບໍ່ໄດ້. ໝົດ ຣັດເຊຍກໍໝົດແລ້ວ ໝົດນ້ຳຢາ. ຕອນຂໍອີຣານອາວຸດນັ້ນ ຢາກໄດ້ອາວຸດຈາກອີຣານນັ້ນ ໂອ້ຍ ເວົ້າດີ. ບາດອີຣານຊິຕາຍ ມິດປານໝາ ບັກປູຕິນ. ບັກປູຕິນມິດປານໝາ ພີ່ນ້ອງ ຊ່ອຍບໍ່ໄດ້. ບັກສີກໍບໍ່ມີປັນຍາ ເຮັດຫຍັງບໍ່ໄດ້. ດຽວນີ້ສະຖານະການໂລກຂຶ້ນກັບໂດນັລ ທຣຳຄົນດຽວ ຕັດສິນໃຈຫຼືແນວໃດ? ຊິເອົາແບບໃດໂດນັລ ທຣຳ? ລູກດຽວຈົບ ລູກດຽວຈົບ. ນິວເຄລຍກໍລູກໜຶ່ງ ກຸງເຕຫະຣານກໍລູກໜຶ່ງ ຈົບ. ສີ່ລູກກໍຈົບ ຄືແມ່ນຢູ່. ເອົາທົ່ວປະເທດ ເອົາສີ່ລູກຊະໄປ ຈົບ. ນີ້ແຫຼະພີ່ນ້ອງ. ດັ່ງນັ້ນປະເທດອີຣານ ຫຼົງທາງ ຫຼົງກົນ ຫຼົງທາງຫຼົງກົນ ຫຼັ່ງໄຫຼເຂົ້າຕຸກີໝົດ ແມ່ນບໍ່ ທ່ານຜູ້ເງິນວ່າ? ກະຊິແມ່ນຈັ່ງຊັ້ນແຫຼະ ກະຊິແມ່ນຈັ່ງຊັ້ນແຫຼະ. ອາເມລິກາໄປແລ້ວ ເອົາເຮືອໄປຈ່ອຢູ່ຫັ້ນສອງລຳໃຫຍ່ແລ້ວ ສະແດງວ່າຍັງແຕ່ໜ່ຽວໄກເທົ່ານັ້ນ. ຍັງແຕ່ໜ່ຽວໄກເທົ່ານັ້ນ ຍັງແຕ່ຄຳສັ່ງໂດນັລ ທຣຳວ່າ ໂອເຄ let's go. ຖ້າບອກວ່າ let's go ຫັ້ນນະພີ່ນ້ອງ ໂອ້ຍ ຂ້ອຍບໍ່ຈັກຊິເວົ້າເດ້ ບໍ່ຈັກຊິເວົ້າເດ້ ອາວຸດອາເມລິການີ້ ແມ່ນຫຍັງອາວຸດອາເມລິການັ້ນນະ. ເມືອງລາວບໍ່ເຖິງຂັ້ນນັ້ນດອກ ບໍ່ທັນເຮັດຫຍັງກໍຊິໄປແລ້ວເມືອງລາວຫັ້ນນະ. ໃຫ້ເຂົາມາແຖວນັ້ນນະ ມັນໄປແລ້ວ ບໍ່ທັນເຮັດຫຍັງ ຍອມແລ້ວ. ທະຫານລາວແດງນີ້ຂີ້ແຕກຍ່ຽວເຮ່ຍແລ້ວ ບໍ່ມີຫຍັງ ຢ່າຊິເກັ່ງ. ພວກນົກນ້ອຍບໍ່ຈັກຕັງສົງຄາມຫັ້ນນະ ຂະໜາດຄູ່ມື້ນີ້ໄຟໄໝ້ທຸກມື້ ໄຟໄໝ້ທຸກມື້ເມືອງລາວນະ ໄໝ້ກັນທຸກມື້. ແມ່ນປະເທດອີ່ຫຍັງອັນນີ້? ປະເທດໄຟໄໝ້ນະ ໄຟໄໝ້ກັນທຸກມື້ ທຸກມື້ ທຸກມື້ ປະເທດລາວ ລົດດັບເພີງກໍບໍ່ມີ. ແມ່ນອີ່ຫຍັງກັນເຈົ້າອັນນີ້ນະ? ປະເທດອີ່ສັງ? ລັດຖະບານອີ່ສັງ? ລັດຖະບານຜີເຜດ ລັດຖະບານໂຈນ. ນີ້ ມັນເປັນແບບນັ້ນພີ່ນ້ອງ. ເຂົາເວົ້າວ່າລັດຖະບານໂຈນ ລັດຖະບານລາວແດງນັ້ນນະ ລັດຖະບານຄາດຕະກອນ 50 ປີ ມີແຕ່ເຂັ່ນຂ້າຮາວີ ມີແຕ່ສ້າງຄວາມຄຽດແຄ້ນ ມີແຕ່ໃຈດຳອຳມະຫິດ. ມັນແມ່ນຄວາມດອກເຕີ ຄຳເຜີຍ ປານມາໄລທອງ ເວົ້າແລ້ວ. ມັນຫຼັບຕາປົກຄອງແມ່ນບໍ່ລະ? ນີ້ແຫຼະຄວາມຊົ່ວ ຄວາມຊົ່ວຂອງບັກທອງລຸນ ຄວາມຊົ່ວຂອງບັກສອນໄຊ. ເຫັນປະເທດລາວເປັນຫຍັງ? ບັກສອນໄຊ ກູຖາມແດ່ ມຶງຄິດວ່າປະເທດລາວເປັນຫຍັງ? ມຶງຄິດວ່າຂອງພໍ່ຂອງແມ່ມຶງເຮັດຂຶ້ນມາຫວາ? ບັນພະບຸລຸດມຶງບໍ່ໄດ້ສ້າງປະເທດລາວເດີ ບັກສອນໄຊເດີ. ມຶງຈຳໄວ້ເທົ່າມຶງຕາຍ ຢ່າໃຫ້ມີການປ່ຽນແປງ. ຖ້າມີການປ່ຽນແປງນະ ມຶງຈະຫາຍສາບສູນໄປຈາກໂລກ ນາມສະກຸນສີພັນດອນນີ້ນະ. ມຶງຈຳເອົາໄວ້ ມຶງຈຳເອົາໄວ້ ຄົນລາວບອກເດ້. ມຶງຈຳເອົາໄວ້ ຖ້າມຶງເຂົ້າໃຈນະ ຍອມສັນຕິພາບ ເອົາກົດໝາຍ 1973 ອອກມາ ຮື້ຟື້ນ ຮັບຮອງປ້ອງປະກັນສິດທິໃໝ່ ປ່ຽນລັດທິຄອມມິວນິດອອກໄປ ອັນນັ້ນຈະຢູ່ໄດ້. ຖ້າມຶງປ່ອຍເວລາຕໍ່ໄປ ຍືດໄປເທົ່າໃດ ແຮ່ງໜັກໜາເຂົ້າເທົ່ານັ້ນ ແຮ່ງເປັນໜີ້ເຂົ້າໄປຕິກໆ. ໄຟຟ້າກໍເປັນຂອງເຂົາ ເຂື່ອນກໍເປັນຂອງເຂົາ ດິນດອນຕອນຫຍ້າກໍເປັນຂອງເຂົາ. ເຈົ້າໄປຟັງພີ່ນ້ອງແມ້ ພີ່ນ້ອງຊຽງຂວາງຊຳເໜືອເຂົາຈົ່ມເຂົາວ່າ ເຂົາກິນນ້ຳ ເຂົາຖືກ ປະຊາຊົນມັນຢູ່ບໍ່ໄດ້. ປະຊາຊົນຢູ່ບໍ່ໄດ້. ຊາວບ້ານເຂົາລວມຕົວກັນ ເຂົາຢູ່ມາຫຼາຍເຊັ່ນຄົນ ນ້ຳເຂົາກໍກິນບໍ່ໄດ້. ພວກຄົນເສັງຂວາງ ພວກ